ກົມສ່ວຍສາອາກອນ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ວຽກງານການຄຸ້ມຄອງລາຍຮັບສ່ວຍສາອາກອນ, ລາຍຮັບຈາກຊັບສິນຢູ່ທີ່ແຂວງບໍ່ແກ້ວ. ວັນທີ 12 ພຶດສະພາ 2025 ກົມສ່ວຍສາອາກອນ ກະຊວງການເງິນ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ວຽກງານຄຸ້ມຄອງລາຍຮັບສ່ວຍສາອາກອນ, ລາຍຮັບຈາກຊັບສິນແຫ່ງລັດ ແລະ ວຽກງານສ້າງແຜນປີ 2026 ຢູ່ແຂວງບໍ່ແກ້ວ. ເຂົ້າຮ່ວມມີ ທ່ານ ອະນຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ ກະຊວງການເງິນ, ທ່ານ ຂັນທອງ ທຳມະວົງ ຮັກສາການຫົວໜ້າພະແນກການເງິນແຂວງບໍ່ແກ້ວ, ມີຄະນະຊີ້ນຳ ແລະ ວິຊາການຈາກສູນກາງ, ມີຂະແໜງສ່ວຍສາອາກອນ, ຊັບສິນ ແລະ ບັນດາເມືອງເຂົ້າຮ່ວມ. ການລົງຕິດຕາມກວດກາຊຸກຍູ້ຂອງກົມສ່ວຍສາອາກອນ ກະຊວງການເງິນໃນຄັ້ງນີ້ ກໍເພື່ອເພີ່ມທະວີການໂຄສະນາເຜີຍແຜ່ປຸກລະດົມໃຫ້ສັງຄົມ ແລະ ຫົວໜ່ວຍທຸລະກິດໃນການແຈ້ງມອບພັນທະອາກອນຜ່ານລະບົບແທັກລິສໃຫ້ຫຼາຍຂຶ້ນດ້ວຍຫຼາຍຮູບແບບ, ປະສານສົມທົບສ່ວຍສາອາກອນປະຈຳເມືອງກວດກາຄືນ ຫົວໜ່ວຍທຸລະກິດທີ່ຕ່ຳກວ່າ 50 ບ້ານ ໃຫ້ມີຄວາມຊັດເຈນ ແລະ ປ້ອນເຂົ້າລະບົບແທັກລິສ, ສືບຕໍ່ການຂະຫຍາຍຫັນທັນສະໄໝໃນການຄຸ້ມຄອງເກັບລາຍຮັບສ່ວຍສາອາກອນໃນທົ່ວແຂວງຜ່ານລະບົບແທັກລິສ, ເພີ່ມທະວີການຂະຫຍາຍຖານອາກອນມູນຄ່າເພີ່ມ, ປະຕິບັດຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ສືບຕໍ່ຊີ້ນຳນຳພາການປະສານສົມທົບກັບອຳນາດການປົກຄອງບ້ານ, ພາກສ່ວນທີ່ກ່ຽວຂ້ອງ, ລົງເກັບກຳເນື້ອທີ່ຕອນດິນ ແລະ ປ້ອນຂໍ້ມູນຕອນດິນເຂົ້າໃນລະບົບແທັກລິສໃຫ້ສຳເລັດ ໂດຍສຸມໃສ່ບ່ອນທີ່ມີເງື່ອນໄຂກ່ອນ ແລະ ຕອນດິນທີ່ມີໃບຕາດິນແລ້ວ ແລະ ຈຶ່ງຜັນຂະຫຍາຍໄປເຂດຫ່າງໄກສອກຫຼີກ. ສືບຕໍ່ຊີ້ນຳບັນດາເມືອງສຸມໃສ່ການເກັບຄ່າທຳນຽມທາງ ແລະ ອາກອນທີ່ດິນ. ສືບຕໍ່ຈັດຕັ້ງປະຕິບັດຕາມແຈ້ງການຂອງກະຊວງການເງິນ ສະບັບເລກທີ 1626/ກງ ວ່າດ້ວຍການຄຸ້ມຄອງສາງສິນຄ້າ, ນ້ຳມັນເຊື້ອໄຟ ແລະ ອາຍແກັສໃຫ້ເປັນປົກກະຕິ ແລະ ຕໍ່ເນື່ອງ. ຕິດຕາມກວດກາສິນຄ້າລົງສາງ ແລະ ສິນຄ້າເຄື່ອນຍ້າຍພາຍໃນແຂວງ, ຕ່າງແຂວງໃຫ້ນຳໃຊ້ໃບເກັບເງິນຖືກຕ້ອງຕາມລະບຽບການ, ປະສານສົມທົບເຮັດວຽກກັບຂະແໜງການທີ່ກ່ຽວຂ້ອງ ເພື່ອແກ້ໄຂບັນຫາທີ່ຍັງຄົງຄ້າງຕາມຜົນຂອງການກວດສອບ ແລະ ສັງລວມລາຍງານເປັນແຕ່ລະໄລຍະ, ພ້ອມທັງປະເມີນສ້າງບົດບັນທຶກຮ່ວມກັບຂະແໜງການທີ່ກ່ຽວຂ້ອງ.